ຄັກອີ່ຫຼີ ເມັດເຂົ້ານີ້. ເມັດນີ້ເຕັມຕຶງທຸກອັນເລີຍ. ໂອ້ ເຂົາໃສ່ກັບອັນນີ້ເນາະ ນີ້. ເອົ້າ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ຂ້ອຍກໍພານ້ອງຊາຍເຂົ້າປ່າ ເຂົ້າມາຕັດໄມ້ ໄມ້ທີ່ເຮົາຈະເອົາໄປເຮັດ ອັນ ບ່ອນເຮົາກາງຜ້າບັດ ຫຼືວ່າບ່ອນເຮົາຢຽບເຂົ້າ ເພາະວ່າໄຮ່ທີ່ໃກ້ບ້ານນີ້ແມ່ນເຮົາເກັບກ່ຽວສຳເລັດແລ້ວ. ເຮົາກໍໄປເບິ່ງໄຮ່ໃໝ່ອີກ ໄຮ່ທີ່ເຮົາຖາງໃກ້ຕີນພູຫັ້ນ ມາເບິ່ງວ່າເຂົ້າມັນຈະສຸກຫຼືບໍ່. ຖ້າວ່າເຂົ້າສຸກ ເຮົາກໍຊິກ່ຽວເລີຍມື້ອື່ນ. ຖ້າວ່າຍັງບໍ່ທັນສຸກ ກໍມີແຕ່ເຮົາຕັດໄມ້ໄວ້ ວັນໃດສຸກເຮົາຈຶ່ງຄ່ອຍເກັບກ່ຽວ. ແລະ ໂອເຄ ມີແຕ່ທຸກຄົນຕິດຕາມເບິ່ງກັບພວກເຮົາໄດ້ໃນໜຶ່ງວັນວັນນີ້ໄປກ່ອນ. ເຮົາຍ່າງຜ່ານກາງສວນມັນຂອງເຂົາເຈົ້າ. ເຮົາຊິລົງໄປຕັດໄມ້ນີ້ແມ່ນຢູ່ລຸ່ມເນາະ ບ່ອນປ່າທີ່ຄ່ອນຂ້າງແກ່ເນາະ. ປ່າຫຍ້າອ່ອນແບບນີ້ນີ້ບໍ່ມີໄມ້. ເຮົາຕ້ອງເຂົ້າໄປປ່າທີ່ຕົ້ນໄມ້ແກ່. ອັນນີ້ກໍມັນທີ່ເຂົາເຈົ້າປູກເພື່ອກິນ ມັນສຳປະຫຼັງ. ປ່າເຂດນີ້ນີ້ສ່ວນຫຼາຍປ່າແປກ ຕົ້ນແປກຫຼາຍ ຫຼືວ່າຕົ້ນໂຊນ. ນ້ອງຊາຍຕັດໄມ້ຢູ່ຫັ້ນ. ຕົ້ນແປກຕົ້ນນ້ອຍໆ ຫຼາຍຕົ້ນ ມັນຫາກະເກີດຂຶ້ນໃໝ່. ອັນນີ້ນີ້ຄົນເຂົ້າມາຕັດຟືນ ມັນແປ້ນດີ. ອັນນີ້ຕົ້ນແປກຕົ້ນໃຫຍ່. ແຕ່ວ່າມັນບໍ່ຊື່ປານໃດ. ມັດໄວ້ແບບນີ້ ຂ້ອຍແບກໂຕສັ້ນໆ ໃຫ້ນ້ອງຊາຍແບກສາມເສັ້ນໂຕຍາວ. ເຮົາຊິຍ່າງຂຶ້ນຈາກນີ້ໄປ ໄຮ່ຂອງເຮົານີ້ແມ່ນຢູ່ເທິງພຸ້ນແຫຼະ. ທຸກຄົນເຫັນບໍ່ ໄຮ່ເຮົາຢູ່ເທິງໃກ້ຕີນພູ. ນ້ອງຊາຍນີ້ບໍ່ໄດ້ມັດ ແບກສາມເສັ້ນ ຂອງເຮົານີ້ຫຼາຍເສັ້ນ ເຮົາຕ້ອງມັດເອົາ ພ້າເຮົາກໍມັດໃສ່ເລີຍກັບໄມ້. ເຮົານັ່ງພັກກ່ອນ ນ້ອງຊາຍນີ້ຍ່າງໄປກ່ອນ ເຮົານີ້ບໍ່ໄຫວ ຂຶ້ນຄ່ອຍແບກເທິງໄມ້ນີ້ ຫົວໃຈສັ່ນໄຫວຂະໜາດ ເຕັ້ນແຮງ. ຄັນລົງຄ່ອຍນີ້ໄຄແນ່ຢູ່ ຂຶ້ນຄ່ອຍນີ້ມັນເຕັ້ນໄວຂະໜາດ. ແບກຕໍ່ອີກບາດນີ້. ຍ່າງໄປລົງລຸ່ມເລີຍ ຍ່າງໄປຕາມແຄມ ເບື້ອງລຸ່ມສຸດ ເຮົາຊິມາເອົາມື້ທຳອິດ. ປະໄວ້ຢູ່ຫັ້ນແຫຼະ. ເຂົ້າທີ່ເຮົາເບິ່ງຄ່ອນຂ້າງສຸກກໍເບື້ອງນີ້ແຫຼະ ເຮົາກໍເລີຍເອົາໄມ້ມາໄວ້ຂ້າງນີ້ ທາງນີ້ນີ້ລຸ່ມສຸດຂອງໄຮ່ພວກເຮົາ. ເຮົາຊິພານ້ອງຊາຍນີ້ ຖາກເບື້ອງຕົ້ນອັນນີ້ ຫຼືວ່າເຮົາແຫຼມເນາະ ເພື່ອສະບາຍເວລາເຮົາສັກລົງດິນ ມັນເຂົ້າໄວ ເຂົ້າງ່າຍ. ລະວັງຖືກຫີນເດ້. ສ່ຳນີ້ແຫຼະ ເຮົາແຫຼມ ບໍ່ຕ້ອງແຫຼມມັນຄົມໂພດກໍໄດ້ ສ່ຳພໍດີ ເພາະວ່າດິນຢູ່ນີ້ມັນອ່ອນ. ລຽບຮ້ອຍ ເຮົາແຫຼມປະແບບນີ້ແຫຼະ. ແນວພັນຢູ່ນີ້ນີ້ຕ່າງຈາກໂຕເຮົາປູກໃກ້ບ້ານເນາະ. ແນວພັນຢູ່ນີ້ນີ້ເມັດໃຫຍ່ໆ ມົນໆ ກະສຸກຄືກັນເນາະ ພໍດີເກັບພໍດີກ່ຽວແລ້ວ. ແລ້ວກະແນວພັນຊະນິດນີ້ກະເຮົາຢຽບງ່າຍ ມັນຫຼົ່ນງ່າຍ. ໂຕມັນຫຼົ່ນຍາກນີ້ແມ່ນເຂົ້າຈ້າວຫັ້ນເນາະ ເວລາເຮົາຢຽບຍາກໆເລີຍ ມັນຫຼົ່ນ. ໂຕນີ້ນີ້ ຖ້າວ່າມັນມີຮວງແບບໃຫຍ່ໆຍາວໆນີ້ ມັນຂຶ້ນໄວຂະໜາດໃດ ເມັດມັນໃຫຍ່ເຕັມຕຶງ. ເຂົ້າເຈົ້ານີ້ຍັງບໍ່ທັນສຸກພຸ້ນ ຢູ່ເທິງ ຕົ້ນມັນຍັງສີຂຽວ. ຄັນເຮົາຊິເອົາກໍແມ່ນເຮົາຊິເອົາແຕ່ນີ້ແຫຼະເນາະ ເອົາຢູ່ໃນລະຫວ່າງກາງເນາະ ຈາກນີ້ຂຶ້ນໄປ ເພາະວ່າແນວພັນຊະນິດນີ້ນີ້ ເຮົາປູກຢູ່ເຄິ່ງກາງ ຢູ່ເທິງກໍເຂົ້າເຈົ້າ ແລ້ວກໍເບື້ອງນີ້ກໍແນວພັນຊະນິດໜຶ່ງອີກທີ່ບໍ່ຄ່ອຍສຸກໄວເນາະ. ຄັກອີ່ຫຼີ ເມັດເຂົ້ານີ້ ເມັດໃຫຍ່ໆ ຫອມດີເດ້ ແນວພັນຊະນິດນີ້. ຖ້າວ່າເຮົາປູກບໍ່ຖືກກັບດິນ ມັນກໍບໍ່ງາມ. ອັນນີ້ເຮົາກໍເລືອກຄືກັນ ດິນແບບນີ້ມັນຈຶ່ງເໝາະສົມກັບແນວພັນຊະນິດນີ້. ດິນແບບອ່ອນໆແລວໆໜ້ອຍໜຶ່ງເນາະ ມັນມັກຄືກັນກັບເຂົ້າເຈົ້າ ມັກດິນແບບອ່ອນໆແລວໆ. ຄັນດິນແຂງກໍບໍ່ງາມປານໃດ ເຂົ້າຊະນິດນີ້. ມື້ອື່ນນີ້ເຮົາຕ້ອງຂຶ້ນເກັບກ່ຽວ ແລ້ວເຮົາເກັບກ່ຽວມື້ທຳອິດ ເຮົາກໍຕ້ອງເອົາໄກອີກເນາະ ເພາະວ່າໄຮ່ມັນຕ່າງກັນ ຕ້ອງໄດ້ເອົາໄກມາແກະຕາມຮີດຕາມຄອງຂອງຊາວໄຮ່ບ້ານເຮົາ. ໄຮ່ຢູ່ລຸ່ມຫັ້ນໄກ່ໂຕໜຶ່ງ ເຮົາມາກິນຢູ່ນີ້ໂຕໜຶ່ງອີກ. ກະພໍດີເຮົາເກັບກ່ຽວເຂົ້າໄຮ່ທີ່ມັນສຸກແລ້ວ ໂຕນີ້ກະສຸກອີກເນາະ. ຖ້າວ່າມັນສຸກພ້ອມກັນນີ້ ເຮົາຕ້ອງເລັ່ງ ແລະ ເຮົາກ່ຽວເຂົ້າ. ອັນນີ້ນີ້ພໍດີເລີຍ ເຮົາກະບໍ່ຮີບບໍ່ຮ້ອນປານໃດ ເພາະວ່າເຂົ້າໂຕນີ້ຍັງບໍ່ທັນສຸກ. ຮວງເຂົ້ານີ້ຮວງສັ້ນໆ ອັນນີ້ແຫຼະເຮົາປູກບໍ່ຖືກວັນ ຮວງມັນສັ້ນ ແລ້ວກະມັນມີຈຸດດ່າງດຳຫຼາຍນີ້ ແບບນີ້ແຫຼະເຮັດໃຫ້ເວລາເຮົາເກັບກ່ຽວເຮົາບໍ່ໄດ້ຮັບຜົນ ຮວງມັນສັ້ນ ເອົາແທ້ເອົາວ່ານີ້. ໂຕມັນສຸກນີ້ ນີ້ ຢູ່ລະຫວ່າງກາງ. ຖ້າວ່າເຮົາກ່ຽວກະກ່ຽວແຕ່ລຸ່ມສຸດບ່ອນເຮົາໄວ້ອັນໄມ້ເມື່ອກີ້ ກ່ຽວຂຶ້ນຢູ່ລະຫວ່າງກາງຮອດນີ້ເລີຍ. ເມື່ອເຮົາກ່ຽວໂຕນີ້ແລ້ວ ຈຶ່ງຄ່ອຍມາກ່ຽວແນວພັນຊະນິດນີ້ອີກ ແລ້ວຈຶ່ງຕໍ່ເຂົ້າເຈົ້າຢູ່ເທິງອີກ. ເຂົ້າເຈົ້ານີ້ສຸກຄ່ອນຂ້າງຊ້າແຕ່ລະປີ. ມານັ່ງພັກຜ່ອນຢູ່ຖຽງກ່ອນ. ນ້ອງຊາຍກະຄັ້ງແລກທີ່ເພິ່ນມາໄຮ່ຢູ່ນີ້ ເພາະວ່າຕັ້ງແຕ່ເຮົາຖາງໄຮ່ຢູ່ນີ້ນີ້ ເພິ່ນບໍ່ໄດ້ຢູ່ບ້ານ ເພິ່ນອອກໄປເຮັດວຽກເຮັດງານນຳບໍລິສັດ. ເຫຼັກກ່ຽວເຮົາກະເອົາມາຄົບແລ້ວ ກະດົງພັດເຂົ້າ ສຽມທີ່ເຮົາຂຸດ ແລ້ວກະມີຜ້າບັດອັນນີ້. ສ່ວນຜ້າບັດໃຫຍ່ນີ້ເຮົາຍັງບໍ່ທັນເອົາມາ. ສຳລັບວຽກວັນນີ້ກໍມີແຕ່ເຮົາຕັດໄມ້ມາໄວ້ຢູ່ຫັ້ນ ບໍ່ມີວຽກຫຍັງທີ່ເຮົາຕ້ອງເຮັດຕໍ່ ມີແຕ່ເຮົາຊິພານ້ອງຊາຍຍ່າງກັບບ້ານ. ມື້ອື່ນຈຶ່ງຄ່ອຍດຳເນີນກ່ຽວເຂົ້າ. ມື້ວານນີ້ກໍແລ້ວ ເຮົາກ່ຽວເຂົ້າໄຮ່ໃກ້ບ້ານ ກໍເລີຍມີເວລາມື້ນີ້ມາເບິ່ງ. ຖ້າວ່າເຮົາບໍ່ໄດ້ມາເບິ່ງກໍເຂົ້າຢູ່ນີ້ສຸກ ມາເບິ່ງກໍພໍດີ ເຮົາກ່ຽວເລີຍມື້ອື່ນ. ອາກາດມັນກໍບໍ່ແດດປານໃດ ແຕ່ວ່າເຮົາເຮັດວຽກ ເຮົາເຄື່ອນທີ່ກໍຮູ້ສຶກວ່າຮ້ອນ. ໂອ້ ຮວງເຂົ້າໂຕນີ້ຄັກ. ເມັດນີ້ເຕັມຕຶງທຸກອັນເລີຍ. ຝັ່ງເບື້ອງນັ້ນເຂົາເຈົ້າກໍກຳລັງເກັບກ່ຽວເຂົ້າໄຮ່. ຊ່ວງນີ້ນີ້ເຮົາເຂົ້າບ້ານນີ້ບໍ່ຄ່ອຍມີຄົນຢູ່ບ້ານ ມີແຕ່ເດັກນ້ອຍກັບຜູ້ເຖົ້າ. ຊ່ວງເຂົາເກັບກ່ຽວນີ້ງຽບ ຄົນຢູ່ບ້ານນີ້ບໍ່ຄ່ອຍຢູ່ແລ້ວ. ທຸກຄົນສັງເກດເບິ່ງດີໆ ອາດຈະເຫັນອັນຜ້າບັດທີ່ເຂົາເຈົ້າກາງໄວ້ບ່ອນເຂົາເຈົ້າຢຽບເຂົ້າ. ຄັນເຮົາກັບບ້ານກໍມີແຕ່ຊ່ວງເຊົ້າຄົນຫຼາຍ ແລ້ວກໍຊ່ວງຕອນແລງ. ສ່ວນຫຼາຍຊົນນະບົດຢູ່ບ້ານເຮົານີ້ ກາງເວັນນີ້ອອກປ່າອອກໄຮ່ ກາງຄືນເທົ່ານັ້ນກັບມານອນຢູ່ບ້ານ. ບໍ່ຄ່ອຍໄດ້ຢູ່ບ້ານ ເວົ້າລວມແລ້ວມີແຕ່ກັບມານອນຊື່ໆຢູ່ບ້ານ ແລ້ວກະບາງຄອບຄົວກໍນອນຢູ່ໄຮ່ເລີຍ. ຫັ້ນ ນ້ອງໆເຂົາພາກັນຍິງນົກ. ໂອ້ ເຂົາຍິງນົກດ້ວຍປືນກະທຸນເນາະ. ໂອ້ ໄດ້ນົກຈັກໂຕແລ້ວ? ບໍ່ໄດ້ ບໍ່ໄດ້. ໂອ້ ໄດ້ໜູອີກ. ສົງໄສເຂົາໃສ່ກັບອັນນີ້ເນາະ. ນີ້ ໜູຫວາຍບໍ່ ຫຼືວ່າໜູທອງຂາວ? ໜູທອງຂາວ. ແຖວໃດເຈົ້າໄປໃສ່ກັບ? ແຖວສວນມັນພຸ້ນ. ແຖວສວນມັນເນາະ. ໄດ້ແຕ່ໜູໂຕໜຶ່ງເນາະ. ນົກນີ້ເຂົາເຈົ້າບໍ່ໄດ້. ນີ້ ຖ້າວ່າຄົນຍິງແມ່ນກໍໄດ້ໄດ໋ ປືນແບບນີ້ ປືນກະທຸນ. ອັນນີ້ກໍປືນທີ່ເຂົາຂາຍຄືກັນ ເຫັນເຂົາໂຄສະນາໃນເຟສບຸກ. ເອົາໄປໄກ ແຕ່ວ່າເຮົາເບິ່ງເຂົາເຈົ້າຍິງນີ້ບໍ່ຖືກເນາະ. ຕັ້ງແຕ່ນ້ອງຊື້ຫັ້ນເຄີຍໄດ້ບໍ່ນົກ? ບໍ່ເຄີຍ ບໍ່ເຄີຍເນາະ. ໂອ້ ເສຍດາຍເງິນລ້າໆແລ້ວແນວນີ້ ຊື້ໄປກໍຍິງນົກບໍ່ຖືກ. ເທົ່າໃດນີ້ນ້ອງຊື້ປືນຫັ້ນ? 300,000. 300,000. ລ້ານເອັດໂຕນີ້. ໂອ້ ລ້ານເອັດ ແຕ່ວ່າບໍ່ໄດ້ນົກພໍໂຕ ເສຍດາຍເງິນລ້າໆ. ກະໄຄແນ່ ໃສ່ກັບດັກໄດ້ໜູ ບໍ່ໄດ້ນົກກະໄດ້ໜູ. ແນວນີ້ແຫຼະ ນ້ອງໆຢູ່ບ້ານນອກບ້ານນາ ເຂົາກະອອກຫາກິນ ຖ້າວ່າບໍ່ດຸບໍ່ໝັ່ນກະບໍ່ໄດ້ກິນຄືກັນເດ້. ໃສ ມີໝາກທີ່ມັນກິນບໍ່? ມີ. ໃສ ໝາກໂຕໃດ? ຜະສົມຕິ. ໂອ້ ອັນນີ້ກໍແມ່ນແຫຼະ ໝາກໄມ້ທີ່ນົກມາກິນ. ສົມພໍດອກ ນ້ອງໆເຂົານັ່ງຖ້າຢູ່ນີ້ ນັ່ງຍິງນົກ. ເອົາ ຈັ່ງໃດກໍຂໍໃຫ້ໄດ້ເດີ. ເຮົາກໍຊິຍ່າງກັບບາດນີ້. ອັນນີ້ກໍແມ່ນໄຮ່ຂອງເຂົາເຈົ້າຄືກັນ ໄຮ່ທີ່ເຮົາຍ່າງຜ່ານເນາະ. ກ່ອນເຮົາຊິຂຶ້ນໄຮ່ເຮົາ ເຮົາຍ່າງຜ່ານໄຮ່ຂອງເຂົາເຈົ້າ. ອັນນີ້ເສັ້ນທາງເນາະ ເຮົາຍ່າງຕາມແຄມໄຮ່ນີ້ແຫຼະ ບໍ່ແມ່ນກາງໄຮ່. ພຸ້ນ ເຂົາເຈົ້າກາງຜ້າບັດ ກຳລັງຢຽບເຂົ້າຢູ່ເທິງ. ອັນນີ້ກະສອບເຂົ້າເຂົາເຈົ້າໄວ້ ສອງກະສອບ ສາມກະສອບ ເຂົາປົກໄວ້ດ້ວຍເຟືອງ. ຕອນແລງມາເຂົາກະເອົາກະສອບເຂົ້າອັນນີ້ເມືອໄວ້ຢູ່ເທິງເລົ້າ. ຕອນນີ້ຂ້ອຍກໍຍ່າງມາໄຮ່ທີ່ໃກ້ບ້ານອີກ ຄິດຮອດຢູ່ນີ້ເນາະ ເພາະວ່າເຮົາເຄີຍມາຢູ່ນີ້ຕະຫຼອດ ມາຢາມເບິ່ງອີກວັນນີ້ ຮູ້ສຶກວ່າຄິດຮອດ. ເກັບກ່ຽວກໍສຳເລັດ. ຢູ່ນີ້ນີ້ເຮົາບໍ່ທັນກ່ຽວ ເພາະວ່າມັນຍັງບໍ່ທັນສຸກ. ຖ້າວ່າມັນສຸກນີ້ ມີແຕ່ເຮົາຊິຮູດເອົາເນາະ ເຂົ້າທີ່ເຫຼືອນີ້. ຢູ່ເທິງຄືກັນ. ບ່ອນນັ້ນນີ້ ບ່ອນເຮົາຢຽບເຂົ້າປີກາຍ ເຂົ້າທີ່ມັນເກີດເອງເນາະ ມັນກໍເລີຍບໍ່ສຸກປານໃດ. ມັນສຸກບໍ່ພ້ອມກັນກັບເຂົ້າທີ່ເຮົາປູກ. ອັນນີ້ກໍມັນເກີດເອງ ເຂົ້າອັນນີ້ ມັນເກີດຢູ່ໃນໜອງອັນນີ້. ຄັນເຂົ້າທີ່ເຮົາປູກ ມັນກໍສຸກພ້ອມກັນ. ງຽບເລີຍເນາະ ເມື່ອເຮົາເກັບກ່ຽວເຂົ້າໄຮ່ສຳເລັດ. ນີ້ ຜ້າບັດຍັງບໍ່ທັນເອົາໄປ ມື້ອື່ນເຮົາເອົາຜ້າບັດອັນນີ້ໄປ. ເຮົາເຂົ້າໄຮ່ຄົນດຽວນີ້ ຮູ້ສຶກວ່າຄິດຮອດ ແບບວ່າຊ່ວງເຮົາຢູ່ຫຼາຍໆຄົນ. ອາກາດເຢັນດີ ເຮົາມານອນພັກຜ່ອນຢູ່ຖຽງອັນນີ້. ຄັນວ່າເຮົາເຮັດຖຽງນີ້ ເຮົາມຸງດ້ວຍຫຍ້ານີ້ ເຢັນຂະໜາດ ເວລາເຮົານັ່ງ ຫຼືວ່ານອນພັກຜ່ອນ ເພາະວ່າຖຽງຂອງເຮົາກໍບໍ່ໄດ້ແອ້ມ. ຖ້າວ່າເຮົາແອ້ມມັນກໍບໍ່ເຢັນປານໃດ ແບບລົມມັນບໍ່ສາມາດເຂົ້າໄປໄດ້.